ຊິມາຕອບຄອມເມັນຂອງມະນຸດຖ້ຳຄົນນີ້ເນາະ ທີ່ດ່າຂ້ອຍເນາະ ບອກວ່າ ຄວາຍ ມຶງນີ້ໄປເປັນຂີ້ຂ້າໄທ ຈົນລືມໄປວ່າ ໄທເຄີຍລຸກຮານລາວ. ຂ້ອຍບໍ່ແມ່ນມະນຸດຖ້ຳເດີ ຂ້ອຍຊິບອກເດີ ຂ້ອຍເກີດບໍ່ທັນ. ມັນເປັນບັນຫາຂອງຄົນລຸ້ນເກົ່າ ລຸ້ນພໍ່ລຸ້ນແມ່ ລຸ້ນບັນພະບຸລຸດພຸ້ນ. ຂ້ອຍເກີດບໍ່ທັນຫຼອກໃນຍຸກ 200-300 ປີ ແລະ ຂ້ອຍຄິດວ່າພວກເຈົ້າກໍເກີດບໍ່ທັນຄືກັນ. ເຈົ້າຊິໄປຍຶດຕິດອີ່ຫຍັງໃນເລື່ອງທີ່ໃນສະໄໝອະດີດ? ໄທກໍເສຍແຜ່ນດິນ ລາວກໍເສຍແຜ່ນດິນ ທຸກປະເທດໃນໂລກນີ້ເສຍໝົດທຸກຢ່າງ. ຄັນເວົ້າເລື່ອງປະຫວັດຕິສາດ ເຈົ້າຊິມາຍຶດຕິດອີ່ຫຍັງ? ເຈົ້າຄວນເບິ່ງປັດຈຸບັນນີ້ ລາວໄທຄວາມສຳພັນກັນມັນດີສ່ຳໃດ? ພີ່ນ້ອງໄທ ຄົນໄທເປັນຄົນແລກທີ່ຍື່ນມືມາຊ່ວຍຄົນລາວຫັ້ນນະພີ່ນ້ອງ. ເຮົາສົມຄວນສຳນຶກບຸນຄຸນຈຸດນີ້ຂອງເຂົາເຈົ້າເນາະພີ່ນ້ອງ. ປັດຈຸບັນນີ້ເຂົາເຈົ້າສ້າງແຕ່ຄວາມດີກັບເຮົາ ເຮົາກໍສົມຄວນຕອບແທນເຂົາເຈົ້າ. ບໍ່ແມ່ນຊິເອົາເລື່ອງອະດີດນະມາແຂວະເຂົາເຈົ້າຢູ່ບໍ່ຢ່າບໍ່ເຊົາ ແລ້ວກໍມາໂຈມຕີຄົນລາວທີ່ມີຄວາມຄິດສະໄໝໃໝ່ ຄົນລາວທີ່ເຂົາເຈົ້າພ້ອມພັດທະນາຫັ້ນນະພີ່ນ້ອງ. ເຮົາບໍ່ສົມຄວນໂຈມຕີເຂົາ ເຮົາສົມຄວນສະໜັບສະໜູນ ຜັກດັນ ແລະກໍບອກໃຫ້ລູກຫຼານເຮົານີ້ປ່ຽນຄວາມຄິດ ປ່ຽນ mindset ເພື່ອອະນາຄົດຂອງລູກຫຼານເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາບ່າຍ 3 ແລ້ວພີ່ນ້ອງ. ສາວຫຼ້າກໍກຳລັງຊິມີໂອກາດຖ່າຍຄລິບເນາະ. ທີແລກວ່າຊິຖ່າຍແຕ່ປະມານບ່າຍ 2 ເອື້ອຍສາວຫຼ້າໂທມາເນາະພີ່ນ້ອງ. ຄວາມສຳຄັນເອື້ອຍນ້ອງຕ້ອງມາກ່ອນເນາະພີ່ນ້ອງເນາະ. ເອື້ອຍສາວຫຼ້ານີ້ກະຊິໂທມາຫາສາວຫຼ້າທຸກມື້ເນາະ ມື້ລະ 2-3 ຊົ່ວໂມງຄຸຍກັນເນາະພີ່ນ້ອງ. ກະເວົ້າເລື່ອງການໃຊ້ຊີວິດ ການດຳລົງຊີວິດຫັ້ນແຫຼະພີ່ນ້ອງ ວິຖີຊີວິດເອື້ອຍນ້ອງເນາະພີ່ນ້ອງ ກະຊິປະມານນີ້ແຫຼະ. ມີອີ່ຫຍັງກະຄຸຍກັນ ປຶກສາກັນ ໃຫ້ຄຳປຶກສາຫັ້ນນະພີ່ນ້ອງ. ເອື້ອຍສາວຫຼ້າກະເປັນອີກຄົນໜຶ່ງທີ່ເຮັດງານຢູ່ໄທເນາະພີ່ນ້ອງເນາະ ກະແບບວ່າເປັນທີ່ແບບວ່າເວົ້າຈາກັນກະຄືມີແຕ່ເອື້ອຍກັບນ້ອງນີ້ແຫຼະ. ເພິ່ນຊິເປັນຄົນບໍ່ຄ່ອຍຄົບໝູ່ເນາະພີ່ນ້ອງເນາະ. ກະເພິ່ງຊິວາງສາຍຈາກເພິ່ນ ກະເລີຍມານັ່ງຖ່າຍຄລິບເນາະພີ່ນ້ອງ. ຄົນນ້ອຍກະເຂົ້າໄປເບິ່ງກາຕູນເດີພີ່ນ້ອງ. ສ່ວນພໍ່ແພັດຕີ້ກະໄປເຮັດວຽກເກົ່າວຽກເດີມເພິ່ນເນາະພີ່ນ້ອງເນາະ ກະຄືຫາເງິນຫາທອງຫັ້ນແຫຼະພີ່ນ້ອງ. ສ່ວນນ້ອງແພັດຕີ້ກະໄປໂຮງຮຽນເນາະພີ່ນ້ອງເນາະ. ສາວຫຼ້າກະມານັ່ງຖ່າຍຄລິບເວົ້າຄຸຍກັບພໍ່ແມ່ FC ນີ້ແຫຼະ. ມື້ນີ້ສາວຫຼ້າກະມີເລື່ອງລາວຊິມາເວົ້າໃຫ້ພີ່ນ້ອງ FC ຟັງອີກແລ້ວເນາະ. ສາວຫຼ້າກະໄປເລື່ອນເຫັນຄລິບຂອງໜຸ່ມລາວຄົນໜຶ່ງເນາະພີ່ນ້ອງ. ເພິ່ນມາຕອບຄອມເມັນນັ້ນແຫຼະພີ່ນ້ອງ ແຕ່ວ່າເນື້ອຫາຄຳເວົ້າໃນການຕອບຄອມເມັນຂອງໜຸ່ມລາວຄົນນີ້ ບອກເລີຍວ່າແບບກິນໃຈນະພີ່ນ້ອງ. ເພິ່ນເວົ້າມີເຫດຜົນ ເພິ່ນເວົ້າມີຫຼັກການ. ໜຸ່ມລາວຄົນນີ້ນີ້ບອກເລີຍເປັນຄົນຍຸກໃໝ່ສະໄໝໃໝ່ເນາະ. ຄວາມຄິດໃໝ່ ຄວາມຄິດກວ້າງຫັ້ນນະພີ່ນ້ອງ ບໍ່ຈົມປັກໃນອະດີດຫັ້ນນະພີ່ນ້ອງ. ກ້າວຂ້າມອະດີດ ເບິ່ງອະດີດເປັນອັນບົດຮຽນຫັ້ນນະພີ່ນ້ອງ. ຄຳວ່າອະດີດນີ້ ເຮົາບໍ່ສາມາດໄປແກ້ໄຂໄດ້ເນາະພີ່ນ້ອງ. ເຮົາເຮັດໄດ້ກໍຄືແກ້ໄຂປັດຈຸບັນ ແລ້ວກະມອງອະນາຄົດເນາະພີ່ນ້ອງເນາະ. ອັນນີ້ກໍຄືຄວາມຄິດຂອງຄົນລາວສະໄໝນີ້ ບອກເລີຍວ່າເຂົາເຈົ້າມີຄວາມຄິດທີ່ພັດທະນາຫັ້ນນະພີ່ນ້ອງ. ນ້ອງຄົນນີ້ ຫຼືວ່າໜຸ່ມລາວຄົນນີ້ ເພິ່ນກໍໄດ້ມາຕອບຄອມເມັນຂອງຄົນລາວນຳກັນຫັ້ນແຫຼະ ມາຄອມເມັນໃນຊ່ອງຂອງເພິ່ນຫັ້ນນະ ກ່ຽວກັບການໄປເຮັດງານຢູ່ປະເທດໄທ ກ່ຽວກັບປະຫວັດສາດລາວໄທຫັ້ນນະພີ່ນ້ອງ. ນ້ອງຄົນນີ້ກໍບອກເລີຍວ່າເປັນກະບອກສຽງໃຫ້ກັບຄົນລຸ້ນໃໝ່ທີ່ພ້ອມຊິເປີດໂລກກວ້າງ ພ້ອມຊິຄິດໃໝ່ຫັ້ນນະພີ່ນ້ອງ ບໍ່ຈົມປັກກັບອະດີດເນາະພີ່ນ້ອງເນາະ. ຄຳວ່າອະດີດເຮົາບໍ່ສາມາດໄປແກ້ໄຂໄດ້ເນາະພີ່ນ້ອງເນາະ. ສາວຫຼ້າຟັງແລ້ວ ສາວຫຼ້າມີຄວາມຮູ້ສຶກວ່າ ໜຸ່ມລາວຄົນນີ້ຕອບໄດ້ຕົງປະເດັນ ແລ້ວກໍແບບຕອບໄດ້ໃຈຫັ້ນນະພີ່ນ້ອງ. ຄົນຍຸກນີ້ສົມຄວນຄິດແບບນີ້ນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປຟັງຄລິບກັນກ່ອນ ແລ້ວຈັ່ງມາວິເຄາະເນາະພີ່ນ້ອງເນາະ. ກ່ອນອື່ນເບິດພີ່ນ້ອງ ສາວຫຼ້າກໍຕ້ອງຂໍອະນຸຍາດໜຸ່ມລາວຄົນນີ້ເດີ ຂໍອະນຸຍາດນຳສະເໜີຄລິບຕໍ່ເນາະພີ່ນ້ອງເນາະ ເພື່ອເປັນແບບຢ່າງຫັ້ນນະພີ່ນ້ອງ ໃຫ້ກັບຄົນລຸ້ນໃໝ່ເນາະພີ່ນ້ອງເນາະ. ຄົນລຸ້ນໃໝ່ເຮົາສົມຄວນຄິດໄປໃນທິດທາງທີ່ດີເນາະ. ເຮົາບໍ່ສົມຄວນຈົມປັກຢູ່ກັບອະດີດເນາະພີ່ນ້ອງເນາະ. ໂອເຄ ດຽວເຮົາໄປຟັງຄລິບກັນກ່ອນເລີຍພີ່ນ້ອງ. ຊິມາຕອບຄອມເມັນຂອງມະນຸດຖ້ຳຄົນນີ້ເນາະ ທີ່ດ່າຂ້ອຍເນາະ ບອກວ່າ ຄວາຍ ມຶງນີ້ໄປເປັນຂີ້ຂ້າໄທ ຈົນລືມໄປວ່າ ໄທເຄີຍລຸກຮານລາວ. ຂ້ອຍບໍ່ແມ່ນມະນຸດຖ້ຳເດີ ຂ້ອຍຊິບອກເດີ ຂ້ອຍເກີດບໍ່ທັນ. ມັນເປັນບັນຫາຂອງຄົນລຸ້ນເກົ່າ ລຸ້ນພໍ່ລຸ້ນແມ່ ລຸ້ນບັນພະບຸລຸດພຸ້ນ. ຂ້ອຍເກີດບໍ່ທັນຫຼອກໃນຍຸກ 200-300 ປີ ແລະຂ້ອຍຄິດວ່າພວກເຈົ້າກໍເກີດບໍ່ທັນຄືກັນ. ເຈົ້າຊິໄປຍຶດຕິດອີ່ຫຍັງໃນເລື່ອງທີ່ໃນສະໄໝອະດີດ? ໄທກໍເສຍແຜ່ນດິນ, ລາວກໍເສຍແຜ່ນດິນ, ທຸກປະເທດໃນໂລກນີ້ເສຍໝົດທຸກຢ່າງ. ຄັນເວົ້າເລື່ອງປະຫວັດຕິສາດ ເຈົ້າຊິມາຍຶດຕິດອີ່ຫຍັງ? ເຈົ້າຄວນເບິ່ງປັດຈຸບັນນີ້ ລາວໄທຄວາມສຳພັນກັນມັນດີສ່ຳໃດ? ໄທສ້າງສະພານມິດຕະພາບຂຶ້ນມາເພື່ອໃຫ້ລາວໃຊ້. ໃຜໄດ້ປະໂຫຍດມາກທີ່ສຸດກໍຄືຄົນລາວ. ນັບແຕ່ເກີດອຸທົກກະໄພອີ່ຫຍັງທຸກຢ່າງ ແບບເຂື່ອນແຕກ ຫຼືວ່າມີໄພອີ່ຫຍັງຫຼາຍໆຢ່າງທີ່ໄທມາຊ່ວຍລາວ. ໃຫ້ຄິດເບິ່ງເທົ່ານັ້ນ. ເບິ່ງເຂື່ອນແຕກບໍ່ ໄທມາຊ່ວຍລາວນີ້ກ່ອນໝູ່ເລີຍ. ໃຫ້ຄິດເບິ່ງ ສຳພັນໄມຕີທາງລາວກັບໄທນີ້ມັນດີຢູ່ແລ້ວ ມັນບໍ່ມີອັນນີ້ລະ. ມັນເວົ້າງ່າຍໆຊະ ບັນພະບຸລຸດຂອງລາວກັບໄທນີ້ເຄີຍເປັນຄົນໜຶ່ງຄົນດຽວກັນ ເພາະວ່າມີບັນຫາກັນເລື່ອງການປົກຄອງ ກໍເລີຍແຕກແຍກ ກໍເລີຍແຍກກັນປົກຄອງ. ຂ້ອຍເກີດບໍ່ທັນ ຂ້ອຍກໍຢູ່ກັບປັດຈຸບັນ. ອີກຢ່າງໜຶ່ງ ຕໍ່ໃຫ້ ຄືທີ່ຈະເວົ້າວ່າເຄີຍຮຸກຮານລາວບໍ່ ຫຼືວ່າລາວນີ້ເຄີຍເສຍແຜ່ນດິນໃຫ້ໄທ ນັ້ນມັນຄືສະໄໝກ່ອນ. ສະໄໝນັ້ນມັນ ຄົນລຸ້ນນີ້ ລຸ້ນປັດຈຸບັນນີ້ ເຂົາບໍ່ຮູ້ເລື່ອງຫຍັງດອກ. ເຂົາຮູ້ເລື່ອງແຕ່ວ່າຝຣັ່ງເສດນີ້ໄດ້ມາແບ່ງແຜ່ນດິນໃຫ້ຮຽບຮ້ອຍແລ້ວວ່າ ຝັ່ງໂນ້ນເອົາແມ່ນ້ຳຂອງນີ້ກັ້ນໄວ້ ຄືຝັ່ງຫັ້ນເປັນຂອງໄທ ຝັ່ງນີ້ເປັນຂອງລາວ. ເຂົາແບ່ງໃຫ້ຮຽບຮ້ອຍແລ້ວ. ໃຫ້ຢູ່ກັບປັດຈຸບັນ ຢ່າຊິໄປຍຶດຕິດແບບຄືເຈົ້ານີ້ ແບບມະນຸດຖ້ຳນີ້ ບໍ່ມີວັນສິ້ນສຸດຈັກເທື່ອດອກ. ເຈົ້າເຂົ້າໃຈບໍ່? ຄັນຈະຄິດແບບນີ້ ເຈົ້າຊິເປັນຄືຂະເໝນ. ເບິ່ງຂະເໝນມັນເວົ້າຫັ້ນວ່າ ລາວນີ້ເຄີຍເປັນຂອງຂະເໝນມາກ່ອນ. ມຶງຄິດເບິ່ງດີໆເດີ ບັກມະນຸດຖ້ຳທັງຫຼາຍເດີ. ວັດພູຈຳປາສັກນີ້ມັນກໍອ້າງວ່າເປັນຂອງມັນແລ້ວ. ມຶງຄວນຊິໄປເບິ່ງມັນພຸ້ນຫຼາຍກວ່າ. ໄທກັບລາວນີ້ມີຄວາມສຳພັນທີ່ດີຕໍ່ກັນ ທີ່ວ່າມັນແບບວ່າຊ່ວຍເຫຼືອກັນມາຕະຫຼອດ ບອກຄຳຊື່. ຕ່າງຈາກປະເທດຂະເໝນຂອງມຶງທີ່ມຶງຊື່ນຊົມ ມັນມາຊ່ອຍຫຍັງມຶງແດ່? ຂະນະທີ່ມຶງບອກກູນີ້ວ່າເປັນຂີ້ຂ້າ ກູນີ້ບໍ່ໄດ້ເປັນຂີ້ຂ້າເຂົາ ກູນີ້ໄປຂາຍແຮງແລກເງິນ. ມຶງເຂົ້າໃຈໄໝ? ກູຊິບອກມຶງ ມຶງໄປຮຽນມາໃໝ່ເດີ. ຄູມຶງສອນຈັ່ງໃດກູບໍ່ຮູ້ນະ ແຕ່ວ່າຄູມັນຄົນລະຄົນກັນເນາະ ຄືວ່າຫັ້ນແຫຼະ. ເຮົານີ້ຂາຍແຮງແລກເງິນ ອາຈານບໍ່ໄດ້ວ່າຄູອາຈານນີ້ບໍ່ດີເດ້. ມັນຊິມີບາງຄົນດອກ ຊິສອນແບບຄືມຶງເຂົ້າໃຈນີ້ແຫຼະ ໄປເປັນຂີ້ຂ້າເຂົາ ໄປອັນນີ້ ມຶງເຮັດວຽກໃຫ້ພາກລັດ ມຶງກໍຊິເປັນຂີ້ຂ້າພາກລັດ ມຶງກໍຊິຄິດໄປຈັ່ງຊັ້ນແຫຼະ. ຄູອາຈານມຶງກໍຊິປຽບທຽບໄປຈັ່ງຊັ້ນ ວ່າຂີ້ຂ້າຄືກັນ. ກູນີ້ໄປຫາເງິນຢູ່ຕ່າງປະເທດວ່າກູເປັນຂີ້ຂ້າ ສ່ວນມຶງຢູ່ບ້ານບໍ່ໄດ້ເຮັດຫຍັງນີ້ ມຶງບໍ່ໄດ້ເປັນຂີ້ຂ້າໃຜ ກູຍອມຮັບຢູ່. ຝາກກົດໄລກົດແຊຄລິບນີ້. ນີ້ແຫຼະພີ່ນ້ອງ ກ່ອນອື່ນເບິດເນາະພີ່ນ້ອງ ຍົກໂປ້ໃຫ້ໜຸ່ມລາວຄົນນີ້ເນາະພີ່ນ້ອງ ເປັນຄົນເວົ້າທີ່ສະສາງແຮງເນາະພີ່ນ້ອງ ເປັນຄົນເວົ້າໃນຍຸກໃໝ່ແຮງຫັ້ນນະພີ່ນ້ອງ. ແມ່ນເດ້ພີ່ນ້ອງ ເຮົາບໍ່ສົມຄວນຍຶດຕິດກັບອະດີດເນາະພີ່ນ້ອງ. ຄຳວ່າອະດີດນີ້ຫາ ເຮົາແກ້ໄຂບໍ່ໄດ້ເນາະພີ່ນ້ອງ ຄືຢ່າງສະຫຼາເວົ້າຫັ້ນແຫຼະ. ບໍ່ແມ່ນຕ້ອງເວົ້າເດ້ ຄົນລາວສະໄໝນີ້ ເຂົາບໍ່ຍຶດຕິດໃນອະດີດເນາະພີ່ນ້ອງ ເຂົາພ້ອມຊິພັດທະນາເຈົ້າຂອງຫັ້ນນະພີ່ນ້ອງ. ຄຳວ່າອະດີດນີ້ນະພີ່ນ້ອງ ແຕ່ສະໄໝກ່ອນນີ້ ທຸກປະເທດເສຍດິນແດນເນາະພີ່ນ້ອງ ຄືຢ່າງປະເທດໄທກໍເຄີຍເສຍດິນແດນຮອດ 14 ຄັ້ງເນາະພີ່ນ້ອງ. ປະເທດລາວກໍເຄີຍເສຍດິນແດນຫັ້ນນະພີ່ນ້ອງ ເພາະມັນຄືອະດີດ. ຄືຢ່າງປັດຈຸບັນນີ້ ເຂົາເຈົ້າກໍສ້າງມິດໄມຕີຫັ້ນນະ ເຂົາເຈົ້າບໍ່ໄດ້ສ້າງອັນສັດຕູເດ້ພີ່ນ້ອງ. ຄືຢ່າງໄທກັບລາວທຸກມື້ນີ້ບອກເລີຍວ່າ ມີແຕ່ຄຳວ່າມິດໄມຕີເນາະ. ຄືຢ່າງສະພານໄທລາວແຫ່ງທີ 5 ກໍເປີດເປັນທີ່ຮຽບຮ້ອຍແລ້ວ ມີແຜນຊິສ້າງສະພານໄທລາວອີກແຫ່ງທີ 6 ເນາະພີ່ນ້ອງ. ກໍເບິ່ງແດ່ຄວາມສຳພັນໄທລາວນະ ເຂົາເຈົ້າແໜ້ນແຟ້ນກັນຂະໜາດໃດເລີຍ. ພວກເຈົ້າບໍ່ຕ້ອງມາຍຸແຍງຕະແຄງຮົ້ວໃຫ້ເຂົາເຈົ້າຜິດຖຽງກັນເນາະພີ່ນ້ອງ. ຄົນທີ່ຢູ່ໃນຖ້ຳຢູ່ໃນຮູທັງຫຼາຍກໍສົມຄວນແບບຕາສະຫວ່າງເດ້. ຖ້າຫາກວ່າເຈົ້າຍັງຢູ່ໃນຖ້ຳໃນຮູນະ ເຈົ້າໄປບໍ່ທັນຄົນອື່ນເດ້ພີ່ນ້ອງ. ແຮ່ງປະເທດລາວເຮົານີ້ເປັນປະເທດນ້ອຍໆ ເປັນປະເທດທີ່ແບບວ່າດ້ອຍການພັດທະນານະພີ່ນ້ອງ. ຖ້າຫາກວ່າເຮົາຍັງຄິດຍຶດຕິດຢູ່ກັບອະດີດ ເຮົາຊິບໍ່ທັນຄົນອື່ນເຂົາ ຊິບໍ່ທັນຊາວໂລກເຂົາເນາະພີ່ນ້ອງ. ຄືຢ່າງໜຸ່ມລາວຄົນນີ້ເວົ້າມານີ້ບອກເລີຍວ່າ ແທນຄົນລາວຫຼາຍໆຄົນ ໃຊ້ຄຳວ່າຫຼາຍຄົນແຮງເນາະພີ່ນ້ອງ. ສາວຫຼ້າກໍເປັນໜຶ່ງໃນນັ້ນເດ້ພີ່ນ້ອງ ທີ່ສາວຫຼ້າຄິດແບບນັ້ນເນາະ. ສາວຫຼ້າບໍ່ຍຶດຕິດຢູ່ໃນອະດີດ. ຄຳວ່າອະດີດແກ້ໄຂຫຍັງບໍ່ໄດ້ພີ່ນ້ອງ. ຄຳວ່າອະດີດເນາະ ມັນຄືອະດີດເນາະພີ່ນ້ອງ. ສິ່ງທີ່ເຮັດໃຫ້ເຮົາມີຊີວິດທີ່ດີຂຶ້ນ ສິ່ງທີ່ເຮັດໃຫ້ເຮົາມີຄວາມຄິດທີ່ພັດທະນາທັນໂລກຄົນອື່ນເຂົາ ກໍຄືປັດຈຸບັນເນາະພີ່ນ້ອງເນາະ. ເຮົາຊິເຮັດແນວໃດໃຫ້ປັດຈຸບັນເຮົານີ້ມີຊີວິດທີ່ດີຂຶ້ນ ແລະ ຮຽນຮູ້ແບບໃດໃຫ້ທັນຄົນອື່ນຫັ້ນນະພີ່ນ້ອງ. ພັດທະນາຕົວເອງແບບໃດໃຫ້ກ້າວກະໂດດຈາກເມື່ອກ່ອນຫັ້ນນະ. ເຮົາສົມຄວນຄິດແບບນີ້ເນາະພີ່ນ້ອງ, ເຮົາຈັ່ງທັນຊາວໂລກຫັ້ນນະພີ່ນ້ອງ. ຖ້າຫາກວ່າເຮົາຍັງຈົມປັກຢູ່ກັບຄຳວ່າ ໄທລຸກລານລາວ ລຸກລານປະເທດນັ້ນປະເທດນີ້ ເຮົາກໍຊິບໍ່ເຕີບໂຕ ເຮົາກໍຊິບໍ່ພັດທະນາ ຄວາມຄິດເຮົາກໍຊິບໍ່ກວ້າງຫັ້ນນະພີ່ນ້ອງ. ຢ່າງທຸກມື້ນີ້ພີ່ນ້ອງ ເຂົາເຈົ້າສ້າງມິດຕະພາບທີ່ດີ ສ້າງມິດໄມຕີທີ່ດີເນາະພີ່ນ້ອງ. ຄືຢ່າງພີ່ນ້ອງໄທ ເຂົາເຈົ້າໃຫ້ໂອກາດຄົນໄທຫຼາຍໆຢ່າງເນາະພີ່ນ້ອງ. ການຊ່ວຍເຫຼືອນີ້ບອກເລີຍວ່າຈະເກີດອີ່ຫຍັງຂຶ້ນຢູ່ໃນປະເທດລາວເນາະ ພີ່ນ້ອງໄທ ຄົນໄທເປັນຄົນແລກທີ່ຍື່ນມືມາຊ່ວຍຄົນລາວຫັ້ນນະພີ່ນ້ອງ. ເຮົາສົມຄວນສຳນຶກບຸນຄຸນຈຸດນີ້ຂອງເຂົາເຈົ້າເນາະພີ່ນ້ອງ. ປັດຈຸບັນນີ້ເຂົາເຈົ້າສ້າງແຕ່ຄວາມດີກັບເຮົາ ເຮົາກໍສົມຄວນຕອບແທນເຂົາເຈົ້າ. ບໍ່ແມ່ນຊິເອົາເລື່ອງອະດີດນະມາແຂວະເຂົາເຈົ້າຢູ່ບໍ່ຢ່າບໍ່ເຊົາ ແລ້ວກໍມາໂຈມຕີຄົນລາວທີ່ມີຄວາມຄິດສະໄໝໃໝ່ ຄົນລາວທີ່ເຂົາເຈົ້າພ້ອມພັດທະນາຫັ້ນນະພີ່ນ້ອງ. ເຮົາບໍ່ສົມຄວນໂຈມຕີເຂົາ ເຮົາສົມຄວນສະໜັບສະໜູນ ຜັກດັນ ແລະກໍບອກໃຫ້ລູກຫຼານເຮົານີ້ປ່ຽນຄວາມຄິດ ປ່ຽນ mindset ເພື່ອອະນາຄົດຂອງລູກຫຼານເນາະພີ່ນ້ອງເນາະ. ຖ້າຫາກວ່າເຮົາຊິຢູ່ໃນອະດີດນີ້ ອະນາຄົດລູກຫຼານເຈົ້ານີ້ໜ້າເປັນຫ່ວງເດ້. ກະຊິຢູ່ແຕ່ໃນຖ້ຳ ຢູ່ແຕ່ໃນຮູຫັ້ນນະ ຊິບໍ່ພັດທະນາໄປຮອດໃສຈັກເທື່ອເນາະ. ໂລກນີ້ມັນເປັນຍຸກໃດແລ້ວ ຍຸກແບບວ່າສີວິໄລ ມັນບໍ່ແມ່ນຍຸກລ່າອານານິຄົມພີ່ນ້ອງ. ເພາະສະນັ້ນ ເຮົາສົມຄວນບອກຄົນໃນບ້ານ ບອກລູກບອກຫຼານ ສອນໃຫ້ເຂົາເຈົ້າມີຄວາມຄິດທີ່ທັນສະໄໝ ໃຫ້ກ້າວໄປກັບຄຳວ່າລະດັບໂລກ ແລ້ວກະຊິໄດ້ໃຊ້ຄຳວ່າຕາມໂລກໃຫ້ທັນເນາະ. ສື່ໂຊຊຽວທຸກມື້ນີ້ບອກເລີຍວ່າເຂົ້າມາຊ່ວຍມະນຸດນີ້ຫຼາຍແຮງ ຊ່ວຍໃຫ້ມີຄວາມຄິດທີ່ດີ ຊ່ວຍໃຫ້ມີຄວາມຮູ້ ຊ່ວຍໃຫ້ປ່ຽນແປງຕົວເອງໄປໃນທິດທາງທີ່ດີເນາະ. ຄືຢ່າງການຫຼິ້ນໂຊຊຽວທຸກມື້ນີ້ ຄົນລາວນີ້ບອກເລີຍວ່າ ເຂົາເຈົ້າມີມັນສະໝອງ ເຂົາເຈົ້າມີຄວາມຄິດທີ່ດີ ເຂົາເຈົ້າໃຊ້ຄຳວ່າຄວ້າໂອກາດໄດ້ຫຼາຍແຮງຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມຄິດຂອງຄົນລາວສະໄໝນີ້ເນາະ. ເຂົາເຈົ້າຄິດດີທຳດີ ເຂົາເຈົ້າເປີດໂລກກວ້າງ ເຂົາເຈົ້າຄິດໃນຍຸກທີ່ທັນສະໄໝຫັ້ນນະພີ່ນ້ອງ. ປະເທດໃດຄົນໃດທີ່ແບບວ່າເປັນແບບຢ່າງໃນທາງທີ່ດີ ເຂົາເຈົ້າເອົາເປັນແບບຢ່າງເນາະພີ່ນ້ອງເນາະ. ຄືຢ່າງຄົນໄທນີ້ ເຂົາເຈົ້າສອນໃຫ້ເຮົາມີຄຳວ່າທັນໂລກຫັ້ນນະພີ່ນ້ອງ. ຄືຢ່າງການໃຊ້ພາສານີ້ນະພີ່ນ້ອງ ສາວຫຼ້າຍອມຮັບເດ້ວ່າ ການຫຼິ້ນໂຊຊຽວທຸກມື້ນີ້ ສາວຫຼ້າໃຊ້ພາສາໄທເນາະພີ່ນ້ອງເນາະ. ພາສາໄທນີ້ເຂົາຄ່ອນຂ້າງທີ່ແບບວ່າ ເຮົາເຂົ້າເຖິງຂໍ້ມູນໄດ້ຫຼາຍໆຢ່າງເນາະພີ່ນ້ອງເນາະ. ເພາະສະນັ້ນ ເຮົາຢ່າມາແບບວ່າເອົາອະດີດມາຕັດສິນປັດຈຸບັນເນາະ. ເຮົາຈົ່ງເອົາອະດີດນະວາງໄວ້ເນາະພີ່ນ້ອງ ແລ້ວກໍພ້ອມພັດທະນາເຈົ້າຂອງໄປໃນທິດທາງທີ່ດີ ເຮົາຈັ່ງຊິທັນຄົນອື່ນເຂົາເນາະພີ່ນ້ອງເນາະ. ບອກເລີຍວ່າສາວຫຼ້າຂໍຊື່ນຊົມໜຸ່ມລາວຄົນນີ້ເນາະ ເວົ້າໄດ້ຖືກໃຈແຮງເນາະພີ່ນ້ອງ. ເວົ້າແທນໃຈຄົນລາວລຸ້ນໃໝ່ແບບໄດ້ດີເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.